ຕອນນີ້ຂ້ອຍກຳລັງຂັບລົດຂ້າມຂົວມິດຕະພາບໄທລາວແຫ່ງທີໜຶ່ງ ທີ່ເຊື່ອມຕໍ່ລະຫວ່າງນະຄອນຫຼວງວຽງຈັນຫາຈັງຫວັດໜອງຄາຍ ປະເທດໄທ. ແຕ່ສິ່ງໜຶ່ງທີ່ຂ້ອຍບໍ່ເຂົ້າໃຈກໍຄື ມີຄົນຍ່າງຢູ່ເທິງຂົວ ແລະ ຂ້ອຍກໍບໍ່ຮູ້ວ່າມັນຂຶ້ນທາງໃດ. ຖ້າວ່າຂຶ້ນໄດ້ນີ້ ມັນຂຶ້ນທາງໃດ? ມີໃຜຮູ້ບໍ່? ຄອມເມັນບອກຂ້ອຍແດ່. ເປັນສິ່ງໃໝ່ສຳລັບຂ້ອຍເລີຍ, ຂ້ອຍກໍບໍ່ເຄີຍຮູ້ມາກ່ອນວ່າເຮົາສາມາດຍ່າງຂຶ້ນມາບ່ອນນີ້ໄດ້. ໃນຂະນະທີ່ຂ້ອຍຂັບລົດຂ້າມຂົວມິດຕະພາບໄທລາວນີ້ນະ, ຂ້ອຍກໍບໍ່ໄດ້ສັງເກດເຫັນໄດ້ວ່າມີຄົນກຳລັງຍ່າງຢູ່ເທິງຂົວ, ເຊິ່ງຂ້ອຍມາເປີດວິດີໂອຄືນ ແລ້ວຂ້ອຍຈຶ່ງເຫັນວ່າມີຄົນກຳລັງຍ່າງຢູ່. ຖ້າວ່າມັນຂຶ້ນໄດ້, ຍ່າງໄປໄດ້ໂດຍບໍ່ໄດ້ຜິດຫຍັງ, ຂ້ອຍກໍຢາກລອງຍ່າງຂຶ້ນໄປຊົມວິວຢູ່ຫັ້ນຈັກເທື່ອໜຶ່ງເດ້. ມັນຄືຊິເປັນພາບທີ່ສວຍງາມເລີຍ, ເພາະວ່າເຮົາຊິໄດ້ເຫັນມຸມກວ້າງຂອງແມ່ນ້ຳຂອງ ແລະ ຂ້ອຍກໍເຊື່ອວ່າຫຼາຍຄົນກໍບໍ່ຮູ້ຄືກັນກັບຂ້ອຍນີ້ແຫຼະ ວ່າເຮົາສາມາດຍ່າງຂຶ້ນໄປບ່ອນນີ້ໄດ້. ຖ້າໃຜຮູ້ວ່າເຮົາຍ່າງຂຶ້ນບ່ອນນີ້ຫັ້ນ ຂຶ້ນຢູ່ບ່ອນໃດ ມາຄອມເມັນບອກຂ້ອຍແດ່ເດີ. ຫຼັງຈາກທີ່ຂ້ອຍຂ້າມມາຮອດຝັ່ງໄທ ແລ້ວກໍເລາະໄປຫຼາຍບ່ອນເຕີບ, ແຕ່ມີບ່ອນໜຶ່ງທີ່ຂ້ອຍຍັງບໍ່ເຄີຍໄປຈັກເທື່ອ ກໍຄືຖະໜົນຄົນເດີນໜອງຄາຍ. ບອກເລີຍວ່າການມາຕົວເມືອງຂອງໜອງຄາຍຄັ້ງນີ້ແມ່ນເປັນຄັ້ງແລກຂອງຂ້ອຍເລີຍ. ຂ້ອຍກໍບໍ່ເຄີຍເຂົ້າມາຈັກເທື່ອເລີຍໃນຕົວເມືອງຂອງໜອງຄາຍນີ້. ກະຂັບລົດມາໄລຍະໜຶ່ງ ກະຄ່ອນຂ້າງໃຫ້ຄວາມຮູ້ສຶກຄືກັບຢູ່ສີຫອມຂອງບ້ານເຮົາຄືກັນເດ້. ມາມື້ນີ້ກະລົດຫຼາຍໆ, ລົດຄັນສີດຳທາງໜ້າຫັ້ນກະແມ່ນລົດລາວຄືກັນ. ຂ້ອຍກະຂີ່ຕາມກົ້ນລາວໄປ ເພື່ອທີ່ຈະໄປຊອກບ່ອນຈອດລົດ. ທາງໜ້ານີ້ແມ່ນຖະໜົນຄົນເດີນຂອງໜອງຄາຍແລ້ວ. ແຕ່ວ່າຂີ່ລົດມາຍັງບໍ່ມີບ່ອນຈອດເລີຍ, ລົດຕິດຫຼາຍຂະໜາດ. ຕອນນີ້ມີແຕ່ຊິຂີ່ລົດໄປຊອກບ່ອນຈອດກ່ອນ ແລ້ວກະຊິລົງໄປຍ່າງ. ຄິດວ່າຊິລົງໄປຍ່າງຫັ້ນປະມານຊົ່ວໂມງໜຶ່ງ ແລ້ວກະຈັ່ງຊິກັບ ເພາະວ່າດ່ານຫັ້ນປິດ 9 ໂມງ. ຕອນນີ້ຂ້ອຍຂີ່ລົດຊອກບ່ອນຈອດລົດມານີ້ກະປະມານ 30 ນາທີແລ້ວ, ຍັງບໍ່ມີບ່ອນຈອດລົດເລີຍ. ລົດຕິດຫຼາຍຂະໜາດເລີຍ, ຄົນມາຫຼາຍມື້ນີ້. ພວກຂ້ອຍຫັ້ນມານຳກັນສອງຄັນ ເພາະວ່າຂີ່ລົດມາໄກເຕີບ ແລ້ວກໍເລີຍວ່າຊິລົງໄປຖາມກັນວ່າ ເຮົາຊິກັບເລີຍບໍ່ ຫຼືວ່າຊິໄປຊອກບ່ອນຈອດລົດຕໍ່ ລະຈັ່ງລົງໄປຍ່າງຢູ່ຖະໜົນຄົນເດີນ. ສຸດທ້າຍກໍໄດ້ຂໍ້ສະຫຼຸບວ່າຕົກລົງກັນກັບ ເພາະວ່າຢ້ານຊິບໍ່ທັນດ່ານ, ດ່ານຊິປິດກ່ອນ. ສຸດທ້າຍຂ້ອຍກໍຍັງບໍ່ທັນໄດ້ເຫັນຖະໜົນຄົນເດີນຢູ່ໜອງຄາຍຄືເກົ່າ. ມີແຕ່ໂອກາດໜ້າ ຖ້າວ່າມີໂອກາດມາອີກ ກໍຈັ່ງຊິໄປເລາະຖະໜົນຄົນເດີນຂອງໜອງຄາຍ ເພາະວ່າເຮົາບໍ່ໄດ້ມາເລື້ອຍໆ ບໍ່ໄດ້ມາຕະຫຼອດຫັ້ນ ກໍເລີຍບໍ່ເຄີຍເຫັນຈັກເທື່ອ. ແລ້ວມາຈັກຄັ້ງໜຶ່ງກໍຢາກລອງໄປເບິ່ງ ຢາກລອງໄປເຫັນ. ບໍ່ໄດ້ເຫັນມື້ນີ້ກະບໍ່ເປັນຫຍັງ, ຢ່າງໜ້ອຍກະໄດ້ມາເຫັນຕົວເມືອງຂອງໜອງຄາຍແລ້ວ. ຖ້າວ່າທຽບໃສ່ໃນເມື່ອກ່ອນນີ້ ເຮົາແຮ່ງບໍ່ໄດ້ມີໂອກາດມາໄທເລີຍ, ແຮ່ງບໍ່ໄດ້ມີໂອກາດເຫັນເລີຍ. ແຕ່ຄັ້ງນີ້ກະຖືວ່າໄດ້ເຫັນຕົວເມືອງຂອງໜອງຄາຍ ກະຖືວ່າໂອເຄແລ້ວ.